ສະບາຍດີທຸກຄົນ, ມື້ນີ້ພົບກັບພວກເຮົາເນາະ, ພວກເຮົາມາຢ້ຽມຢາມລູກຄ້າຮ້ານດວງວິໄລ ເຊິ່ງເປັນຮ້ານຊຸບເປີມາເກັດ ແລະກະເປັນທັງຮ້ານຂາຍຢາ. ເຊິ່ງທັງສອງຮ້ານນີ້ເນາະ ເພິ່ນກະໄດ້ນຳໃຊ້ລະບົບໂປຣແກຣມສະບາຍຊອບຂາຍໜ້າຮ້ານຂອງພວກເຮົາ. ເຮົາມາເບິ່ງນຳກັນເລີຍວ່າສິນຄ້າທີ່ເພິ່ນຂາຍ ແລະການບໍລິການຂອງເພິ່ນ ກັບການນຳໃຊ້ໂປຣແກຣມຂອງພວກເຮົາຈະມີຫຍັງແດ່, ໄປເບິ່ງກັນເລີຍ. ເມື່ອເຂົ້າມາພາຍໃນຮ້ານກໍຈະມີພະນັກງານຕ້ອນຮັບຫຼາຍຄົນ. ການຕົບແຕ່ງຮ້ານຂອງເພິ່ນກໍສະອາດງາມຕາດີ. ທັງຮ້ານຊຸບເປີມາເກັດ ແລະຮ້ານຂາຍຢາ ແມ່ນມີສິນຄ້າທີ່ມີຄຸນນະພາບຫຼາກຫຼາຍປະເພດ, ແຍກເປັນໂຊນໃຫ້ເລາະຊົມເລາະຊື້ໄດ້ຢ່າງສະບາຍ. ເຊິ່ງວ່າໂປຣແກຣມສະບາຍຊອບແມ່ນພາກສ່ວນທີ່ສຳຄັນ ທີ່ຊ່ວຍຈັດການລະບົບຂາຍໜ້າຮ້ານ. ຈາກທີ່ເພິ່ນນຳໃຊ້ແລ້ວກໍເຫັນວ່າສາມາດຂາຍເຄື່ອງໄດ້ຢ່າງວ່ອງໄວ ແລະສະດວກຍິ່ງຂຶ້ນ. ໂປຣແກຣມຄວບຄຸມເຖິງລະບົບຫຼັງຮ້ານ ເຊັ່ນ ການນຳເຂົ້າສະຕັອກ, ການຈັດຊື້ສິນຄ້າ, ການໄລ່ຕົ້ນທຶນ, ກຳໄລ ຫຼືວ່າການເບິ່ງລາຍງານອື່ນໆ. ສ່ວນທາງຮ້ານຂາຍຢາ ເພິ່ນກໍຈະມີຜູ້ໃຫ້ຄຳແນະນຳກັບລູກຄ້າເປັນຢ່າງດີ. ສິນຄ້າທີ່ເປັນອາຫານ ຫຼືຢາ, ໂປຣແກຣມພວກເຮົາກໍມີຟັງຊັນວັນໝົດອາຍຸໃຫ້ໃຊ້ນຳ. ເວລາລູກຄ້າມາຊື້ເຄື່ອງກໍສາມາດຈ່າຍເປັນເງິນສົດ ຫຼືວ່າສາມາດສະແກນຈາກໜ້າຈໍຂອງລະບົບກໍໄດ້. ຮ້ານດວງວິໄລເປັນຮ້ານທີ່ມີບໍລິການຫຼາຍຢ່າງ, ຖ້າໃຜໄດ້ກາຍໄປກາຍມາກໍສາມາດແວະອຸດໜູນເພິ່ນໄດ້ເດີ້. ແລະສ່ວນໃຜທີ່ສົນໃຈລະບົບ POS ຂາຍໜ້າຮ້ານ ກໍສາມາດຕິດຕໍ່ພວກເຮົາຕາມຂໍ້ມູນທີ່ຂຶ້ນໃນໜ້າຈໍນີ້ໄດ້ເລີຍ.